11, 时间段的表达方法，询问作息. ໃຊ້ພາສາລາວເວົ້າເຖິງໄລຍະເວລາ, ສອບຖາມຕອນເຮັດວຽກ ແລະ ພັກຜ່ອນ. 早上, 上午, ຕອນເຊົ້າ. 早上, 上午, ຕອນເຊົ້າ. 中午, ຕອນທ່ຽງ. 中午, ຕອນທ່ຽງ. 下午, ຕອນສວຍ. 下午, ຕອນສວຍ. 傍晚, ຕອນແລງ. 傍晚, ຕອນແລງ. 晚上, ຕອນຄ່ຳ. 晚上, ຕອນຄ່ຳ. 凌晨, ຕອນເດິກ. 凌晨, ຕອນເດິກ. 起床, ຕື່ນນອນ. 起床, ຕື່ນນອນ. 吃饭, ກິນເຂົ້າ. 吃饭, ກິນເຂົ້າ. 睡觉, ນອນ. 睡觉, ນອນ. 上班, ເຮັດວຽກ. 上班, ເຮັດວຽກ. 下班, ເລີກວຽກ. 下班, ເລີກວຽກ. 逛街, ໄປຍ່າງຫຼິ້ນ. 逛街, ໄປຍ່າງຫຼິ້ນ. 回家, ກັບບ້ານ. 回家, ກັບບ້ານ. 对话练习. 你每天几点起床? ທຸກໆມື້ເຈົ້າຕື່ນນອນຈັກໂມງ? 我每天早上7点起床. 你呢? ທຸກໆມື້ຕອນເຊົ້າຂ້ອຍຕື່ນນອນ 7 ໂມງ. ເຈົ້າເດ? 我每天早上8点起床. ທຸກໆມື້ຕອນເຊົ້າຂ້ອຍຕື່ນນອນ 8 ໂມງ. 你每天几点下班? ທຸກໆມື້ເຈົ້າເລີກວຽກຈັກໂມງ? 我晚上8点下班. 你呢? ຂ້ອຍເລີກວຽກຕອນຄ່ຳ 8 ໂມງ. ເຈົ້າເດ? 我也是. ຂ້ອຍກໍຄືກັນ.